ສະບາຍດີ. ຫຼາຍຄົນເພິ່ນເວົ້າວ່າ ຖ້າເລີ່ມເຖົ້າແລ້ວ ເວລາຫຼັງຈາກກິນເຂົ້າ ກໍຊິຮູ້ສຶກຢາກກິນໝາກໄມ້ເປັນຂອງຫວານຕາມຫຼັງ. ບໍ່ເປັນຫຍັງເນາະ, ໂພຊະນາການທີ່ດີຕ້ອງມາກ່ອນ, ໂດຍສະເພາະປະໂຫຍດຈາກໝາກໄມ້ ທີ່ວ່າມີປະໂຫຍດຕໍ່ຮ່າງກາຍແນວໃດ, ເລື່ອງດີໆ ທີ່ວ່າເຮົາໄດ້ຈາກອາຫານການກິນນີ້ ເປັນເລື່ອງສຳຄັນຫຼາຍເນາະ. ຄືໝາກມັງກອນນີ້ນະ, ໝາກມັງກອນຂາວ, ໝາກມັງກອນແດງກະຢ່າເນາະ, ມັນຈະຊ່ວຍໃຫ້ຄາຍຮ້ອນ, ຊ່ວຍບຳລຸງຜິວພັນ, ຂັບສານພິດອອກຈາກຮ່າງກາຍ, ຊ່ວຍບຳລຸງແຂ້ວ ແລະກະກະດູກໃຫ້ແຂງແຮງ, ຊ່ວຍຄວບຄຸມນ້ຳຕານໃນເລືອດ. ໝາກມັງກອນແດງກະດີ, ໝາກມັງກອນຂາວກະດີ. ໝາກມັງກອນແດງນີ້ກະດີຄືກັນ, ແຕ່ຂ້ອຍຈະບໍ່ມັກກິນ ຍ້ອນວ່າລາວອອກສີແດງ, ເວລາກັດກິນແລ້ວຈະຕິດແນວແຖວເຟັ້ນແຂ້ວອີ່ຫຍັງຕ່າງໆຫັ້ນນະ, ແຕ່ວ່າລາວເຕັມໄປດ້ວຍສານຕ້ານອະນຸມູນອິດສະຫຼະ ແລະກະວິຕາມິນຊີ ປ້ອງກັນໄຂ້ຫວັດເນາະ, ມີໄຟເບີທີ່ຊ່ວຍໃນການຍ່ອຍອາຫານ ແລະ ຊ່ວຍໃນລະບົບຍ່ອຍອາຫານ, ອາດຈະແບບຊ່ວຍໄປຮອດການຄວບຄຸມນ້ຳໜັກເນາະ, ເພາະວ່າມີເສັ້ນໃຍທີ່ສູງ. ແຊບໆ.